ກອງທັບປະຊາຊົນລາວໄດ້ປະດັບຫຼຽນໄຊຂອງລັດຖະບານໃຫ້ກັບສອງກົມໃຫຍ່, ສອງກະຊວງປ້ອງກັນປະເທດຂອງ ສສ ຫວຽດນາມ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ໄປຕິດຕາມການເຄື່ອນໄຫວສອງກອງທັບ ການຮ່ວມມືລະດັບຂັ້ນສູງສຸດກໍວ່າແມ່ນ ທ່ານຜູ້ຊົມ FC ແຟນຄລັບ, ກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ ຍາມໃດກະໄດ້ຮັດແໜ້ນຄວາມສາມັກຄີ ແລະ ຄັ້ງນີ້ກະຄື ກອງທັບປະຊາຊົນລາວໄດ້ປະດັບຫຼຽນໄຊລັດຖະບານ ໃຫ້ກະຊວງປ້ອງກັນປະເທດຂອງຫວຽດນາມນັ້ນເອງ. ພິທີປະດັບຫຼຽນໄຊລັດຖະບານ ແລະ ກະຊວງປ້ອງກັນປະເທດແຫ່ງ ສປປ ລາວ ໃຫ້ບຸກຄົນ ແລະ ກົມກອງລວມໝູ່ ກົມໃຫຍ່ສອງກະຊວງປ້ອງກັນປະເທດແຫ່ງ ສສ ຫວຽດນາມ ທີ່ມີຜົນງານດີເດັ່ນໃນການຮ່ວມມື ແລະ ຊ່ວຍເຫຼືອກອງທັບປະຊາຊົນລາວ ໃນຕະຫຼອດໄລຍະຜ່ານມາ, ເນື່ອງໃນໂອກາດວັນມູນເຊື້ອກົມໃຫຍ່ສອງກະຊວງປ້ອງກັນປະເທດ ສສ ຫວຽດນາມ ຄົບຮອບ 80 ປີ ໄດ້ຈັດຂຶ້ນໃນວັນທີ 9 ມີນາ 2026 ນີ້ ທີ່ນະຄອນຫຼວງຮ່າໂນ້ຍ ສສ ຫວຽດນາມ. ເຊິ່ງຝ່າຍລາວກໍມີຜູ້ນຳທາງດ້ານກອງທັບໄດ້ເດີນທາງໄປ, ທ່ານຜູ້ຊົມກໍຈະໄດ້ເຫັນລະດັບຫົວກະທິຂອງສອງກອງທັບ, ບໍ່ວ່າຈະລາວຈະຫວຽດນາມ ໄດ້ໄປພົບປະກັນຄັ້ງນີ້. ໂອ້ຍ ທ່ານຜູ້ຊົມ ເປັນພາບບັນຍາກາດທີ່ຫາຊົມຫາເບິ່ງໄດ້ຍາກທີ່ສຸດ. ລາຍລະອຽດໃຫ້ທຸກຄົນໄປຊົມຄລິບວິດີໂອນີ້ຈາກຂ່າວໂທລະພາບກອງທັບ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ໃນຕອນເຊົ້າຂອງວັນທີ 9 ມີນາ 2026 ທີ່ນະຄອນຫຼວງຮ່າໂນ້ຍ, ກົມໃຫຍ່ສອງກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີພິທີປະດັບຫຼຽນໄຊຂອງລັດຖະບານ ແລະ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ບຸກຄົນ ແລະ ກົມກອງລວມໝູ່ ກົມໃຫຍ່ສອງກອງທັບປະຊາຊົນຫວຽດນາມ ເປັນກຽດເຂົ້າຮ່ວມໃນພິທີ ໂດຍແມ່ນສະຫາຍພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍພົນເອກ ຄຳລຽງ ອຸທາໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍຄະນະນຳກົມໃຫຍ່ສອງ, ຄະນະນຳກະຊວງປ້ອງກັນປະເທດກຳປູເຈຍ, ເອກອັກຄະລັດຖະທູດສາທາລະນະລັດກູບາປະຈຳຫວຽດນາມ, ພ້ອມດ້ວຍຄະນະຜູ້ແທນກອງທັບປະຊາຊົນລາວ, ກອງທັບປະຊາຊົນຫວຽດນາມເຂົ້າຮ່ວມ. ສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການປະດັບຫຼຽນໄຊອິດສະຫຼະ, ຫຼຽນໄຊແຮງງານ ແລະ ຂໍ້ຕົກລົງຂອງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວ່າດ້ວຍການປະດັບຫຼຽນໄຊພິລາດຫານ ໃຫ້ກົມກອງລວມໝູ່ ແລະ ບຸກຄົນທີ່ມີຜົນງານຄຸນງາມຄວາມດີ ປະກອບສ່ວນເຂົ້າໃນການຊ່ວຍເຫຼືອ ສະໜັບສະໜູນອັນໃຫຍ່ຫຼວງໃຫ້ພັກ, ລັດຖະບານ, ກອງທັບ ແລະ ປະຊາຊົນລາວຕະຫຼອດມາ. ເນື່ອງໃນໂອກາດວັນມູນເຊື້ອກົມໃຫຍ່ສອງ ກະຊວງປ້ອງກັນປະເທດສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ, ຕາງໜ້າລັດຖະບານ ແລະ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຽດປະດັບຫຼຽນໄຊ ໂດຍແມ່ນສະຫາຍພົນເອກ ຄຳລຽງ ອຸທາໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນີ້ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອອກລັດຖະດຳລັດ ປະດັບຫຼຽນໄຊອິດສະຫຼະຊັ້ນສອງ ໃຫ້ສອງສະຫາຍ ແລະ ໜຶ່ງກົມກອງ, ຫຼຽນໄຊອິດສະຫຼະຊັ້ນສາມ ໃຫ້ສອງສະຫາຍ ແລະ ສອງກົມກອງ, ຫຼຽນໄຊແຮງງານຊັ້ນໜຶ່ງ ໃຫ້ຫົກສະຫາຍ, ຫຼຽນໄຊແຮງງານຊັ້ນສອງ ໃຫ້ສີ່ສະຫາຍ ແລະ ແປດກົມກອງ, ຫຼຽນໄຊແຮງງານຊັ້ນສາມ ໃຫ້ 12 ສະຫາຍ ແລະ ໜຶ່ງກົມກອງ. ພ້ອມນີ້ກະຊວງປ້ອງກັນປະເທດໄດ້ຕົກລົງປະດັບຫຼຽນໄຊພິລາດຫານຊັ້ນສອງໃຫ້ເຈັດສະຫາຍ. ເນື່ອງໃນໂອກາດອັນສະຫງ່າລາສີນີ້, ສະຫາຍພົນເອກ ຄຳລຽງ ພຸດທະໄກສອນ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຢ່າງຈິງໃຈມາຍັງລັດຖະບານ, ກອງທັບ ແລະ ປະຊາຊົນຫວຽດນາມ, ໂດຍສະເພາະແມ່ນກົມໃຫຍ່ສອງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອກອງທັບປະຊາຊົນລາວຢ່າງສະເໝີຕົ້ນສະເໝີປາຍ. ຜົນງານ ແລະ ໄຊຊະນະທີ່ກອງທັບປະຊາຊົນລາວຍາດມາໄດ້ນັ້ນ ລ້ວນແລ້ວແຕ່ຕິດພັນກັບການຊ່ວຍເຫຼືອອັນລ້ຳຄ່າຈາກກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ. ການປະດັບຫຼຽນໄຊຂອງລັດຖະບານ ແລະ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ບຸກຄົນ ແລະ ກົມກອງລວມໝູ່ ກົມໃຫຍ່ສອງ ກອງທັບປະຊາຊົນຫວຽດນາມ ເປັນການສືບຕໍ່ປົກປັກຮັກສາ, ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່ທີ່ເປັນມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ, ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ປະທານ ໂຮຈິມິນ ຜູ້ນຳທີ່ຍິ່ງໃຫຍ່, ປະທານ ໄກສອນ ພົມວິຫານ, ປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກ ໄດ້ສ້າງໄວ້ນັ້ນ ໃຫ້ແຕກດອກອອກຜົນ, ຈະເລີນງອກງາມ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ. ເຫັນບໍ່ທຸກຄົນ? ຢູ່ໃນບົນໂລກນີ້ມີພຽງແຕ່ສອງກອງທັບ, ສອງຜູ້ນຳຂອງສອງປະເທດເທົ່ານັ້ນ ທີ່ຈະເຮັດໃນຮູບແບບນີ້ໃຫ້ເຊິ່ງກັນແລະກັນ. ປີໜຶ່ງນີ້ມັນຈະມີການມອບເນາະ ຫຼຽນໄຊແບບນີ້ແຫຼະ, ບໍ່ວ່າຈະເປັນລັດຖະບານ, ບໍ່ວ່າຈະທາງດ້ານກອງທັບ ກໍຈະເຮັດແບບນີ້. ຫວຽດນາມຈະມອບໃຫ້ລາວ, ລາວຈະມອບໃຫ້ຫວຽດນາມ, ເຊິ່ງຄັ້ງນີ້ເປັນລາວມອບໃຫ້ຫວຽດນາມ ແລະ ຈັດຢູ່ທີ່ຮ່າໂນ້ຍ. ເຊິ່ງມັນເປັນການຕອກຢ້ຳຄວາມສາມັກຄີ, ຄວາມຮັກແໜ້ນ, ຊ່ວຍເຫຼືອເຊິ່ງກັນແລະກັນ ຂອງປະເທດອ້າຍນ້ອງຫວຽດນາມ-ລາວ. ກະຄິດວ່າໃນອະນາຄົດຄົງຈະຮັກແໜ້ນຄວາມສາມັກຄີໃຫ້ມັນຫຼາຍກວ່ານີ້, ເຊື່ອມສາຍສຳພັນສອງປະຊາຊົນ, ສອງປະເທດ, ສອງກອງທັບໃຫ້ເປັນໜຶ່ງດຽວກັນ, ຈົ່ງໝັ້ນຄົງຂະໜົງແກ່ນ ສາຍພົວພັນລາວ-ຫວຽດນາມ. ສຳລັບຄລິບນີ້ຝາກເອົາໄວ້ສ່ຳນີ້ກໍແລ້ວກັນ. ຜູ້ໃດມີຄຳຕຳໜິຕິຊົມ, ຄຳຄິດຄຳເຫັນແນວໃດ, ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.